ງແມ່ ກະຮອກ ນົກ ຍິງແຕ່ຫົວ ຍິງແຕ່ຫົວ ແລ້ວກໍປັບໃໝ່ໆ ຕຳປັບໆໆເຂົ້າມາເນາະ ອັນນີ້ຖືກ ໄລຍະ 24 ແມັດເນາະ ບໍ່ມີສະຖານທີ່ເດ້. ຊຸດນີ້ເດ້ ຊຸດນີ້ຖືວ່າຍັງໂສດຢູ່ເດ້ ຜູ້ໃດສົນໃຈກະຈີບໄດ້ເນາະ ທາຕິໂກ້ ເລົາ ໂຕນີ້ເປັນເລົາອັນ 10 ກຽວເດ້ ຖືກດີຂະໜາດເນາະ ຖ້າຊອກບ່ອນໄກດີໆ ແມ່ນຈະກຸມກວ່ານີ້ເນາະ. ຂ້າພະເຈົ້າກໍກິນເບຍ ເຫຼົ້າກິນເບຍຫຼາຍເດ້ ບໍ່ກຸມດີປານໃດ ຄັກຫຼາຍນະ ແຮງຫຼາຍ ແນະນຳເລີຍນະ. ຖ້າຈະຊື້ລຸ້ນແພງໆນີ້ ກໍເອົາເງິນສ່ວນທີ່ເຫຼືອຫັ້ນເກັບໄວ້ ແລ້ວກໍມາຊື້ລຸ້ນນີ້ກໍພໍນະ. ສຳລັບຂ້າພະເຈົ້າຜູ້ຂາຍກໍໃຊ້ແຕ່ລຸ້ນນີ້ເນາະ. ໂອ້ ລຸ້ນນີ້ໄດ້ໃຈຂະໜາດນະ. ທີ່ພາໄປເບິ່ງອັນຕອນເບຍທຳອິດອັນຖືກກຳແພງເນາະ ວ່າມັນແຮງສ່ຳໃດ. ນີ້ ກະດານຍິງນີ້ເນາະ ສອດທາງຫຼັງນີ້ ຄວາມແຮງເນາະ. ແຮງຂະໜາດເນາະ ໝູປ່າຫ້າກຳລົງມາ ຖືວ່າຮັບປະກັນໃຫ້ເລີຍເນາະ. ໂຕຟັນເນາະ ໂຕຟັນກໍຄືກັນ ຮັບປະກັນໃຫ້ເລີຍ ຖືກດີຂະໜາດ ແລ້ວກໍແຮງເນາະ. ທ່ານໃດສົນໃຈກໍສາມາດຈີບໄດ້ເນາະ ຖືວ່າຊຸດນີ້ຍັງໂສດຢູ່ນະ ພໍດີມີເວລາ ເອົາມາລົງກຸ່ມຫຼິ້ນນະ. ອັດສຽງນີ້ມັກໂຕດຳກໍປ່ຽນໃຫ້ໄດ້ຄືກັນນະ ໂຕອັນຝາດຳນີ້ນະ ປ່ຽນໃຫ້ໄດ້ຄືກັນນະ. ດິສຄັຟເວີຣີນະ ກ້ອງດິສຄັຟເວີຣີນະ. ໂຕອອກໃໝ່ນີ້ເສັ້ນເລນຈະມີອັນໝາຍບວກເນາະ ໝາຍບວກ ແລ້ວກໍມີອັນຕົວເລກນະ ຊິບີບແສງໃຫ້ເບິ່ງນະ ຕົວເລກນະ ມີເລກນະ ປັບໄດ້ສອງສີນະ ແລ້ວກໍປັບໄດ້ສອງສີ ສີແດງ ສີຂຽວ ແຕ່ວ່າມີມົວ ແລ້ວກໍແຈ້ງດີ ແຈ້ງດີຫັ້ນນະເນາະ. ນີ້ ອັນນີ້ເສັ້ນໜ້ອຍດຽວນະ ບາດນີ້ສີແດງເນາະ. ທ່ານໃດສົນໃຈກໍຈີບໄດ້ເດີ ຊຸດນີ້ນະ ຖືວ່າຍັງໂສດຢູ່ນະ. ດຽວຊິຍິງນົກນ້ອຍໃຫ້ເບິ່ງນະ ພໍດີນົກນ້ອຍມາ ລໍຍິງນົກນ້ອຍນະ ລອງໝານໃຫ້ລະ. 2 ບາດສອງໂຕ ເຂົ້າມາກິນເຂົ້າເປືອກຊຸມື້ ຊຸມື້ນີ້ຈັດການມັນເລີຍ. ແຕກສະເລີຍ ຄວາມແຮງເນາະ. ບໍ່ເຫຼືອເລີຍ ບໍ່ເຫຼືອອັນໃຫ້ກິນເລີຍນີ້ ລໍອີກອະ.